ໃຫຍ່. ນີ້ໄດ້ຕົວນີ້ ດຸຍໆໆ ໂອ້ໂຫ. ສະບາຍດີ ສະຫວັດດີຄັບ ມື້ນີ້ເຮົາຈະພາມາໄຕ່ແມງຂະນູນເນາະ ຫຼືວ່າກ້ານແມງຂະນູນຫັ້ນເນາະ. ກ້ານກາງຄືນພີ່ນ້ອງ ກຽມເຄື່ອງມາຫາກົບນຳ ຄັນຝົນຕົກກະກ້ານກົບຕໍ່ເນາະ. ເອົາມາຮັບຊົມນຳກັນວ່າຈະໄດ້ຫຼືບໍ່ເນາະ. ຈັດໄປສາມຄົນເປັນຈຸ ສາມຊຽນ ມີແຕ່ຊຽນແນ່ໆເນາະມື້ນີ້ເນາະ. ຟ້າຮ້ອງອີ່ຫຼີ. ໃຫຍ່ ປາດ ເລີ່ມມາແລ້ວພີ່ນ້ອງ ສອງໂຕແມ່ໄຂ່ເລີຍ. ປາດ ໂຕໂຄດໃຫຍ່ເລີຍ ໄດ້ຫຼາຍເຕີບ ແທ້ຂອງແທ້. ຢ້ານມັນຫາກາງຄືນບໍ່ຈັກ. ໝານໆໆໆ. ຕາມມາພີ່ນ້ອງ ກ້ານກັນຕໍ່. ແນະນຳເດີພີ່ນ້ອງ ມາເລາະປ່າແມ່ນແນະນຳໃຫ້ໃສ່ເກີບຂໍ້ຍາວເດີ ຄືວ່າອັນຕະລາຍເນາະ ຂີ້ເຂັບ ງູ ຫຼືວ່າສັດຮ້າຍຕ່າງໆເນາະ. ແນະນຳໃຫ້ໃສ່ເກີບຂໍ້ຍາວເດີພີ່ນ້ອງເດີ ມາເລາະປ່າເດີ ເພື່ອຮັບປະກັນເນາະ. ກ້ານແມງຂະນູນ ຝົນຕົກຫາກະເຊົາພີ່ນ້ອງ ຂີ່ລົດມາປຽກໝົດເລີຍກີ້ນີ້ ມາເລາະກ້ານ. ມັນຢູ່ສູງພໍສົມຄວນນີ້ເນາະ ຢູ່ສູງຢູ່ຕ່ຳແດ່ ປົນກັນໄປ ຢູ່ເນາະ. ແມ່ນແຫຼະ. ແຕ່ວ່າ ຕົວໃຫຍ່ບໍ່? ໜູນ້ອຍ ຕົວກາງ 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 ຂະນູນກາງ. ພໍໄດ້ຂົ້ວ. ຕຶບໆໆໆ ມາອີກແລ້ວ ຂະນູນ ມີຂະນູນ. ຂະນູນ ມີຂະນູນ ໝານໆໆໆ. ນີ້ໄດ້ຕົວນີ້ ດຽວມັນຕົກກ່ອນ ມັນຄືຊິຕົກຫຼາຍຢູ່ຈັກ. ຕົກອີກແລ້ວ. ຕົກຫຼາຍໂຕເຕີບເດ້. ດຸຍໆໆ ໂອ້ໂຫ ຂະນູນກາງ ຂະນູນກາງ ຂະນູນໃຫຍ່. ຕົວກາງຕົວນີ້. ຝົນຊິຕົກກໍບໍ່ຕົກ. ໂຕໃຫຍ່ໂຕນ້ອຍມີໝົດ. ໃສ່ ໃສ່ບໍ່ໃສ່? ປາຍໄມ້ຂ້ອຍ. ເອີ ໂອ້ ບັງຫາເອີຍ. ແດງໂອໂຕນໂຕນີ້ ຄັກໆໆ. ນອນມີໄຂ່. ໂອ້ຍ ເທິງພຸ້ນ. ອໍ ໂຕ ແມງຂະນູນ. ກົກຫຍັງຫວານີ້ຫວາ? ອໍ ນີ້ຕິດຕາມ. ປຸ້ມເລີຍ ເອົາກະໂທຖັງເດ້ເນາະ. ບໍ່ເຖິງເນາະ. ຢູ່ເທິງຄັກ. ຕາແດງຈິດລີດຢູ່ເນາະ. ສະເຫຼົາ ຫ່ຽວ. ເຈີອີກແລ້ວ ເຈີອີກແລ້ວ ຂະໜູນໃຫຍ່. ໂຕໃຫຍ່ເລີຍ ໃສ່ສວຍ ໃສ່ສວຍ. ຕົກ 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 ຕົກ. ແມ່ໄຂ່ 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 ໃສ່ສວຍ. ໂອ້ ເຂົ້າຄົວລະ. ເຈີອີກແລ້ວ ນັ້ນ. ກຶບດຶບ ກຶບດຶບ ເອົາເລີຍ ຕຸ້ຍ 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 ມານ ມານ ມານ. ເອີ ພີ່ນ້ອງ ນີ້ກະການດົນພໍສົມຄວນເນາະ ຖືວ່າແຕ່ລະຄົນກະໄດ້ຫຼາຍເຕີບເນາະ ກັບທີມງານ ມານຳຫຼັງອີກສາມສີ່ຄົນພີ່ນ້ອງ. ໄປ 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 ບາດນີ້ມື້ໜ້າມາໃໝ່ພີ່ນ້ອງ 10 ໂມງຍັງມາ. ຝາກກົດໄລ ກົດແຊ ກົດຕິດຕາມເດີ.